ສະບາຍດີທຸກຄົນ, ມື້ນີ້ກໍໄດ້ໄມ້ມາໃໝ່ເນາະ, ຊື້ໄມ້ 300,000 ກີບ ປະມານ 200-300 ບາດນີ້ແຫຼະ. ສຽງກໍໜ້າຈະໂອເຄເບິ່ງເນາະ, ເປັນຈັ່ງໃດ? ລອງຟັງກັນເບິ່ງວ່າເປັນຈັ່ງໃດ, ໄດ້ໄມ້ມາໃໝ່ ກໍໜ້າຈະໂອເຄແລ້ວເນາະ. ເວົ້າສອງເທື່ອແລ້ວ. ມາສຳຫຼວດໝາກຊົມພູອີກ, ໝາກຈຽງ ບໍ່ແມ່ນໝາກຊົມພູ, ມາເບິ່ງໝາກຈຽງ. ບໍ່ມີຮອດຈັກໝາກແລ້ວ, ໜອນກິນໝົດ. ກໍແລ້ວສວນມັນຕົ້ນປະມານ 4 ອາທິດ 2-3 ທິດນີ້ແຫຼະ, ປະມານ 2 ອາທິດລະ, ແລ້ວ 2 ອາທິດລະ. ດຽວເໜັບໄມ້ໃສ່ເສື້ອກ່ອນ. ໂອເຄ. ດຽວຈະໄປສຳຫຼວດ ເຂົາເຈົ້າປູກອັນຕົ້ນກ້ວຍໃກ້ໆນີ້. ຄົນຈີນມາປູກຕົ້ນກ້ວຍໃກ້ໆນີ້ ເພິ່ນກະມາຈູດໄມ້ເຂົາເຈົ້າຕັດຖິ້ມໄວ້ຫັ້ນ ເລີຍລາມມາໄໝ້ຕົ້ນກ້ວຍດິນ. ໄໝ້ເບິດ ອັນເຂົາເຈົ້າຈູດຢູ່ຫັ້ນ ມັນລະລາມມາ ລາມມາຕາມຫຍ້າແຫ້ວນີ້ ໄໝ້ຈົນຮອດນີ້ ແຖວໆນີ້ ແຖວເທິງ. ເຂົາເຈົ້າວ່າຊິໃຊ້ ວ່າຊິໃຊ້ ຍັງບໍ່ໄດ້ເງິນປານນີ້. ເຮັດໃໝ່ແລ້ວກໍບໍ່ໝາກເລີຍຕົ້ນກ້ວຍ, ໝາກຕົ້ນກ້ວຍບໍ່ແຍ່ປີບໍ່ແຍ່ເດ້. ໂຄງການກ້ວຍຈີນ ກຳລັງຕໍ່ທໍ່ ລາງສາຍ ຂຸດຂຸມໃສ່ຝຸ່ນ. ພາໄປເບິ່ງໝາກມ່ວງກ່ອນ. ນີ້ໝາກມ່ວງຂຽວສະເຫວີຍ ກໍໝາກເດ້ແຖວນີ້ເດ້ ໝາກຫຼາຍເດ້. ແຕ່ລະປີບໍ່ໝາກເລີຍ ບໍ່ຫຼາຍ ພໍໄດ້ກິນຢູ່ໄປ ຫຼາຍກວ່າແຕ່ລະປີ. ຂຽວສະເຫວີຍ. ປູກໝາກມ່ວງປະມານໄລ່ໜຶ່ງເນາະ. ອັນນີ້ບໍ່ຮູ້ວ່າໝາກມ່ວງຫຍັງ. ໝາກມ່ວງຟ້າລັ່ນ ເວລາປິດນີ້ມັນແບບ ມັນແຕກເລີຍນະ. ມີນົກ. ອັນນີ້ໝາກມ່ວງກອບສາມລະດູ. ຢູ່ນີ້ຈົນໄດ້ 10 ປີແລ້ວ ຍັງບໍ່ຮູ້ໝາກມ່ວງຫຍັງເລີຍ. ໝາກມ່ວງສາມລະດູຕິວະ. ມາຢູ່ນີ້ເປັນ 10 ປີແລ້ວຍັງບໍ່ຮູ້. ອັນນີ້ຮູ້ຢູ່ ໝາກມ່ວງຂຽວສະເຫວີຍ ກິນລະຫວານເດ້ ໝາກມັນຂຽວຢູ່ລະຫວານ. ກຳນີ້ກະເຮັດສວນມັນຕົ້ນຢູ່ຂ້າງເຮືອນ ຝາກຳນີ້ ເມື່ອກີ້ຝາໄປ ອັນຝາກຳນັ້ນ. ກະສ່ຳນີ້ແຫຼະ ບໍ່ມີຫຍັງຫຼາຍ ໃຊ້ຊີວິດແບບນີ້ແຫຼະ. ຕື່ນເຊົ້າມາແລ້ວກໍໄປທຳງານ ໄມ່ມີອະໄລ ເຮັດແຕ່ແນວເດີມໆ. ມາຖ່າຍຄລິບຫຼິ້ນນີ້ກະຫາແນວເຮັດໃຫ້ຊີວິດຊື່ໆໄດ໋ນີ້. ຝຶກເວົ້າໜ້າກ້ອງໜ້າແກ້ງ ບໍ່ຄ່ອຍສູ້ໜ້າກ້ອງນະ ບໍ່ກ້າສະແດງ. ໂອ້ ອຸ້ຍ ອຸ້ຍ ບໍ່ກ້າວ່າ ກ້າວ່າ ກຳລັງຝຶກຢູ່ເດ້. ໃຜເອົາໝາກມ່ວງມາຖິ້ມ ໝາກມ່ວງເນົ່າ. ວ່າຈັ່ງໃດ ຄຸກກິກ ໝານ້ອຍ ເອົາ ໝານ້ອຍໂຕດຳໆ ໝານ້ອຍໂຕດຳໆ ມາ ດີໃຈຫຍັງບໍ ດີໃຈຫຍັງ ຄືຊິຈາກກັນໄປດົນມາເນາະ. ເອົາລະ EP ນີ້ກໍຝາກໄວ້ສ່ຳນີ້ກ່ອນເນາະທຸກຄົນ. ດຽວ EP ໜ້າຊິພາໄປທຳອະໄລ ຕິດຕາມເອົາໄວ້. ນ້ອງສາວໄປໃສລະ? ແມ່ກໍບໍ່ຢູ່ ໄປນຳເອົາເງິນນຳຄົນຈີນທີ່ເຮັດໄຟໄໝ້ຫັ້ນນະ. ບາຍທຸກຄົນ ໄວ້ຄລິບໜ້າຊິໄປເຮັດຫຍັງອີກ. ຖ່າຍບລືບືເປື່ອຍໆໄປ ບໍ່ມີຫຍັງເຮັດ. ຍັງຢ້ານກ້ອງກ່ອນ ພີ່ຊາຍ. ເອົ້າ ດີຢູ່ຕົ້ນດອກຄູນເດ້. ນາງແກງຫາງ. ບາຍທຸກຄົນ ຄລິບນີ້ສ່ຳນີ້ແຫຼະ.